ຕອນເຊົ້າເນາະ. ມື້ນີ້ກະຢາກມາໃຫ້ຄວາມຮູ້ກ່ຽວກັບການກິນກາເຟເນາະ. ມື້ນີ້ຕ້ອງກິນກາເຟໃຫ້ມັນຖືກຕ້ອງ. ມື້ນີ້ຫຼາຍໆທ່ານນັ້ນອາດຈະກິນກາເຟຕອນທ້ອງວ່າງເນາະ. ຖ້າເຮົາກິນກາເຟຕອນທ້ອງວ່າງນັ້ນ ມັນຈະສົ່ງຜົນກ່ຽວກັບເລື່ອງໂລກກະເພາະເນາະ ແລ້ວກະເຮັດໃຫ້ເຮົາແບບບໍ່ສົດຊື່ນ. ເຮົາຈະສົດຊື່ນປະມານ 9 ໂມງເຖິງ 10 ໂມງ. ກາຍນັ້ນເຮົາກະເອີ້ນວ່າ ມັນຈະເຮັດໃຫ້ເຮົານັ້ນສຸຂະພາບອ່ອນເພຍມາຄືເກົ່າເນາະ. ເພາະວ່າຕື່ນເຊົ້າມານັ້ນບໍ່ຕ້ອງກິນກາເຟນະ ເຮົາກະກິນເຂົ້າກ່ອນ ກິນເຂົ້າ ເພາະຕື່ນເຊົ້າມານັ້ນມັນຈະມີສານໜຶ່ງທີ່ຈະຫຼັ່ງອອກມາເຮັດໃຫ້ຮ່າງກາຍນັ້ນສົດຊື່ນຢູ່ລະນະ. ຖ້າເຮົາກິນກາເຟກ່ອນ ແລ້ວມັນຈະໄປຕັດ ເຮັດໃຫ້ກາເຟນັ້ນເປັນສານເຮັດໃຫ້ເຮົາສົດຊື່ນ. ແຕ່ວ່າຮອດ 9 ໂມງ 10 ໂມງໄປນັ້ນ ສານນັ້ນມັນຈະລະເຫີຍໄປ. ພໍສານນັ້ນລະເຫີຍໄປນັ້ນ ມັນຈະເຮັດໃຫ້ເຮົາເສົ້າອີກເນາະ. ເຮົາຕ້ອງໄປກິນກາເຟໃສ່ໃຫ້ມັນສົດຊື່ນ ມັນຈະເປັນແບບນັ້ນ. ແຕ່ຕອນນີ້ວິທີກິນກາເຟທີ່ໝູ່ເນາະ ເປັນກາເຟເພື່ອສຸຂະພາບ ເຮົາຕ້ອງກິນເຂົ້າເຊົ້າກ່ອນ. ຄືທຸກທ່ານຕ້ອງ ອັນນີ້ເປັນກາເຟຂອງທີ່ໝູ່ເນາະ ເປັນກາເຟເພື່ອສຸຂະພາບ ເຮົາຕ້ອງກິນເຂົ້າເຊົ້າກ່ອນ. ເຮົາຕ້ອງກິນຊົງເນາະ ເຮົາຕ້ອງຊົງ ເຮົາຕ້ອງກິນເຂົ້າເຊົ້າກ່ອນ ຢ່າງໜ້ອຍກິນເຂົ້າເຊົ້າແລ້ວປະມານ 9 ໂມງ ຫຼືວ່າ 9 ໂມງເຄິ່ງເນາະ ເຮົາຈະກິນກາເຟ ມັນຈະເຮັດໃຫ້ດີທີ່ສຸດ. ຖ້າເຮົາກິນກາເຟກ່ອນ ມັນສົ່ງຜົນຫຍັງ? ມັນຈະສົ່ງຜົນໃຫ້ເຮົາມີບັນຫາກ່ຽວກັບໂລກກະເພາະນັ້ນເອງເຈົ້າ. ຖ້າທ່ານໃດທີ່ຍັງກິນກາເຟຕອນເຊົ້າຢູ່ເນາະ ກະລອງປັບວິທີກິນເບິ່ງ ເພາະມັນຈະເຮັດໃຫ້ເຮົາເປັນໂລກກະເພາະທີ່ຈະຕາມມາ ເພາະວ່າກາເຟນະ ມັນກະຈະສົ່ງຜົນກິນໄປເຮັດໃຫ້ເປັນກົດ ເຮັດໃຫ້ເຮົາເປັນໂລກກະເພາະ ຖ້າເຮົາກິນຕອນທີ່ທ້ອງບໍ່ວ່າງ. ຢ່າງໜ້ອຍເຮົາຕ້ອງກິນເຂົ້າກ່ອນນະ ປະມານ 9 ໂມງເຄິ່ງຈຶ່ງກິນ ມັນຈະເຮັດໃຫ້ເຮົາສົດຊື່ນ. ຖ້າເຮົາກິນຕອນເຊົ້າກ່ອນ ມັນຈະໄປຕັດສານທີ່ເຮັດໃຫ້ເຮົາສົດຊື່ນນະ ມັນຈະໄປເປັນກາເຟ ເປັນສານກາເຟ. ພໍມັນເປັນສານກາເຟແລ້ວ 9 ໂມງ 10 ໂມງ ເຮັດໃຫ້ສຸຂະພາບຂອງທ່ານນັ້ນເນາະ ເຮົາກະກິນແບບແຊບໆເນາະ ກາເຟບັກຂີ້ຫຸ່ມ ກາເຟເພື່ອສຸຂະພາບ ບໍ່ມີນ້ຳຕານ ແລ້ວຂໍ້ສຳຄັນນັ້ນ ຈະບໍ່ມີໄຂມັນສະສົມໃນຮ່າງກາຍ ມັນຈະບໍ່ມີໄຂມັນພານເນາະ. ມື້ນີ້ຫຼາຍໆທ່ານນະອາດຈະກິນກາເຟ ຖ້າມັນມີໄຂມັນພານນັ້ນ ມັນຈະໄປສະສົມຢູ່ໃນຜະໜັງເສັ້ນເລືອດເຮົາ ເຮົາອາດຈະເປັນເບົາຫວານ ຄວາມດັນ ເປັນໄຂມັນໃນເສັ້ນເລືອດນັ້ນເອງ. ຖ້າທ່ານຢາກເລືອກກິນກາເຟ ຕ້ອງກາເຟຜັກຂີ້ຫຸ່ມ ຈະບໍ່ມີນ້ຳຕານ 100%. ຂໍ້ສຳຄັນນະ ຄົນທີ່ເປັນເບົາຫວານກິນໄດ້ ຄົນທີ່ເປັນໂລກຫົວໃຈກິນໄດ້ ແຕ່ວ່າຄົນທີ່ເປັນໂລກຫຼາຍໃຈຈະກິນບໍ່ໄດ້. ເວົ້າຢອກ ເວົ້າຢອກເນາະ ແລະເປັນສິ່ງທີ່ດີເນາະ ທີ່ໄດ້ອັດຄລິບນີ້ມາ. ແລະຂໍ້ສຳຄັນທີ່ສຸດເນາະ ວິທີກິນນ້ຳຄືກັນ ອັນນີ້ກະເປັນສິ່ງທີ່ສຳຄັນເນາະ. ທ່ານໃດທີ່ມັກແໜ້ນໜ້າເອິກ ຫຼືວ່າມັກເຈັບຫົວຕະຫຼອດ ທ່ານກິນນ້ຳທຸກຄັ້ງ ຫ້າມເອົາຕຸກມາຍໍເນາະ ອະນຸຍາດເນາະ ຫ້າມເອົາຕຸກມາຍໍ. ຖ້າເອົາຕຸກມາຍໍນີ້ປຶບເນາະ ມັນເຮັດໃຫ້ລົມລົງໄປທີ່ລຳໄສ້ ພໍລົມທີ່ໄປລຳໄສ້ນະ ມັນມີໄອແກັສ ເພາະມັນມີໄອແກັສນະ ມັນກະຈະຂຶ້ນໜ້າເອິກ ຂຶ້ນທີ່ຫົວ ເຮົາຈະມັກເຈັບຫົວຕະຫຼອດ. ຢ່າງໜ້ອຍເຮົາຕ້ອງໃສ່ຈອກ ແລະຕ້ອງໃສ່ທໍ່ດູດ. ເຮົາຈະໃສ່ທໍ່ດູດເນາະ ແລະຂໍ້ສຳຄັນນີ້ຄືຍາມມື້ເຊົ້າເນາະ ຫ້າມກິນນ້ຳເຢັນ ແລະກະຫ້າມກິນກ່ຽວກັບພວກກາເຟນົມເຢັນ. ຖ້າເຮົາກິນກາເຟນົມເຢັນ ກິນຂອງເຢັນໆນະ ມັນເຮັດໃຫ້ສຸຂະພາບເຮົາອ່ອນເພຍ ແລະກະເຮັດໃຫ້ເຮົາບໍ່ມີແຮງທີ່ຈະເຮັດວຽກ ເຮັດໃຫ້ເຮົາລ່ອຍຢູ່ເຈົ້າ. ຖ້າມື້ນີ້ທ່ານໃດທີ່ສົນໃຈ ໃນຄລິບນີ້ ຖ້າເຫັນແລ້ວຢ່າລືມກົດໄລກົດແຊເນາະ ເພື່ອຫຼາຍໆທ່ານອາດຈະກິນກາເຟບໍ່ຖືກຕ້ອງ ມັນຈະສົ່ງຜົນໃຫ້ເປັນໂລກກະເພາະ ກິນນ້ຳບໍ່ຖືກຕ້ອງ ມັນຈະເຮັດໃຫ້ເຈັບຫົວ ແລະແໜ້ນໜ້າເອິກ. ຖ້າທ່ານເຫັນແລ້ວກະຢ່າລືມກົດໄລກົດແຊເນາະ ເພື່ອບອກໝູ່ຕໍ່ໄປເຈົ້າ. ແລະສຸດທ້າຍນີ້ກະຂໍຂອບໃຈເຈົ້າ.